ອ້ ເຮົາຂຶ້ນມາເປັນພາບມຸມສູງທຸກຄົນເອີຍ ຢູ່ເຂດຊັງຈຽງ ຍ່າງເລາະເຂດຊັງຈຽງມື້ນີ້ ຝົນຕົກມິບໆໆຢູ່ ໄປໄກບໍ່ໄດ້. ໂອ້ ທາງນັ້ນເພິ່ນຕຶກຫຼາຍ ຕອນນີ້ກໍກຳລັງສ້າງ ນີ້ເນາະ. ສະບາຍດີທຸກຄົນເອີຍ ສະບາຍດີຕອນແລງ. ມື້ນີ້ພາຍ່າງເລາະຢູ່ເຂດຊັງຈຽງເນາະ ແລ້ວກໍຖ້າໝູ່ ແລ້ວເຮົາກໍຊິໄປພຸ້ນແຫຼະ ໄປຮ້ານອາຫານຊົມດາວເນາະ ໄປນັ່ງຈິບເບຍເບິ່ງຜູ້ແຊຜູ້ສາວ ນັ່ງເບິ່ງຜູ້ສາວເສີບ. ເລີກວຽກແລ້ວກໍບໍ່ຢູ່ເລາະ ຍາມແລງມາທຸກຄົນເອີຍ. ນີ້ເຮົາມາເຊາະຢູ່ເຂດ ເປີດຄລິບຢູ່ໃນເຂດຊັງຈຽງ. ໂອ້ ຕຶກເຂົາເຈົ້າກຳລັງສ້າງ ອັນນີ້ກໍໃຫຍ່ ອັນນີ້ກໍໃຫຍ່ເວີຍ. ຕຶກຂອງຄົນຈີນ ຊັງຈຽງ ລີຈີ ໄມ້ສຽບເຄື່ອງໃນງົວ. ອັນນີ້ອາຫານລົດຊາດຟູຈຽນ. ອັນນັ້ນບໍລິສັດການຄ້າຟູຊິນ. ທີ່ຂຶ້ນມາເປັນຊັ້ນດາດຟ້າ. ຝົນຕົກທຸກຄົນເອີຍ ເປັນເມັບໆໆໆຢູ່. ທາງນັ້ນເຂົາເຈົ້າກຳລັງເຮັດເດ້ ກຳລັງເຮັດຢູ່ພຸ້ນ. ທາງນັ້ນກໍຊັງຈຽງກໍກຳລັງຕໍ່ຂຶ້ນ. ໄປທາງນີ້ເຂດບ້ານວັດໄຕ ບ້ານໜອງປາໄນ. ຕົ້ນໄມ້ນີ້ກໍໃຫຍ່ນີ້ ເຂົາເຈົ້າບໍ່ຕັດເດ້ ໜ້າຈະຫຼາຍປີແລ້ວແຫຼະນີ້. ໄປ ລົງໄປລຸ່ມ ຍ່າງເລາະ ບັນຍາກາດຢູ່ນະຄອນຫຼວງວຽງຈັນ ຍາມແລງອີກຕາມເຄີຍ. ໂອ້ ຝົນນີ້ມິບໆໆໆ. ໂອ້ ຕົ້ນໄມ້ຕົ້ນນີ້ກໍໃຫຍ່ແລ້ວເດ້ ແບບອາຍຸມັນຫຼາຍປີແລ້ວນີ້ ເຂົາເຈົ້າກໍບໍ່ໄດ້ຕັດ ເຂົາເຈົ້າປະໄວ້ຫັ້ນ. ບັນຍາກາດໃນຍາມແລງໆ. ອັນນີ້ບ່ອນຈອດລົດເຂົາເຈົ້າ ເດີ່ນຈອດລົດເຈີລາງ ມັນຈະເປັນຮ້ານອາຫານເນາະ ຢູ່ໃນ ຄືບັນຍາກາດ ພາຍ່າງເລາະຍ່າງຊົມທຸກຄົນເອີຍ. ໝູ່ຍັງໄປຮັບແຂກຢູ່ລົດໄຟ ລາວຍັງບໍ່ທັນມາເທື່ອເນາະ. ໂອ້ ທາງນີ້ເປັນຮ້ານຫຍັງຕ່າງໆ ອັນນີ້ກໍຍັງບໍ່ໄດ້ປິດໄດ້ເປີດ. ຊັງຈຽງນີ້ເຂົາເຈົ້າເຮັດໃໝ່ ອັນນີ້ຕິດບົວແບບນີ້ໃໝ່ເດ້ ປັບປຸງໃໝ່ ໂຄງສ້າງເກົ່າ ແຕ່ວ່າຣີເຟຣຊໃໝ່ ຣີເຟຣຊ ປະຕົບແຕ່ງໃໝ່ ເຮັດໃໝ່. ບັນຍາກາດສຸດໆ. ກີ້ເຮົາຂຶ້ນໄປເທິງ ຂຶ້ນໄປຊັ້ນຕົວນີ້. ແຖວນີ້ນີ້ຍາມແລງໆມານີ້ ໂອ້ ຜູ້ຄົນກໍຫຼາຍ ຜູ້ຊ່ວຍກໍຫຼາຍ ເມື່ອຄືນກໍຫຼາຍ. ມາເມື່ອຄືນນີ້ໄຟແສງສີຫຼາຍ ເຕັມເລີຍແຫຼະ. ຊັງຈຽງນີ້ເຂົາເຈົ້າກຳລັງເຮັດໃໝ່ ປັບປຸງໃໝ່ ຣີເຟຣຊໂສມໃໝ່. ຕຶກອາຄານເກົ່າ ແຕ່ວ່າເຂົາເຈົ້າ ອັນນ່າ ປັບແຕ່ງທາງໃນຄືນ ມາຫຍັງຄືນປະມານນີ້ເລີຍ. ເອົາອາຄານເກົ່າຕົບແຕ່ງຄືນໃໝ່. ນີ້ຄືບັນຍາກາດຢູ່ເຂດຊັງຈຽງທຸກຄົນ ຍາມແລງໆ ຝົນຕົກມິບໆ ມິບໆຢູ່ ແຕ່ວ່າມັນບໍ່ແຮງດອກ. ຮ້ານຄ້າຮ້ານຂາຍເຂດນີ້ກໍຄົນຈີນຫຼາຍໆ ຂົນສົ່ງບໍ ມີຫຍັງຕ່າງໆ. ເກັ່ງຄົນຈີນນີ້ເລື່ອງຄ້າຂາຍເນາະ ເລື່ອງຄ້າຂາຍມີຫຍັງຕ່າງໆນີ້ ຍອມຮັບເລີຍ. ຮ້ານອາຫານນີ້ກໍຫຼາຍ ເງິນເດືອນເຂົາເຈົ້າຮັບພະນັກງານ 3 ລ້ານຫາ 10 ລ້ານ. ໂຊນນີ້ນີ້ຂາຍຂອງກິນອາຫານແບບລາວໆເຮົາ ໂຊນນີ້. ຜູ້ສາວແລ່ນ ມີຜູ້ສາວລາວ. ຜູ້ສາວລາວນີ້ເຮັດວຽກເຮັດງານນຳເຂົາເຈົ້ານີ້ກໍຫຼາຍ. ສຳຄັນກໍຄືເຂົາເວົ້າແຫຼະ ຢູ່ນຳຜູ້ບ່າວຈີນ ເຫັນບໍ່? ຢູ່ນຳການສຶກສາ ເຮົາວ່າຂາດຄວາມຮູ້ຄວາມຫຍັງແລ້ວບໍ່ໄດ້. ສ່ວນຫຼາຍນີ້ມາແຕ່ເຂດນອກ ຮຽນບໍ່ຈົບແລ້ວກໍມາຢູ່ນຳເຂົານີ້. ນີ້ຄົນລາວເຮົານິຍົມພາດຽວອອກໂຮງຮ່ຳໂຮງຮຽນມາເຮັດວຽກເຮັດງານ ຫາເງິນຫາຄຳເປັນສ່ວນຫຼາຍ. ນີ້ເປັນຮ້ານອາຫານຈີນນີ້ກໍໄດ້. ຄົນລາວເຮົານີ້ຢູ່ເຂດນອກນີ້ປະລະການຮຽນຫຼາຍເດ້ທຸກຄົນ. ແບບອອກໂຮງຮຽນອີ່ຫຍັງປະມານນີ້ນະ ຮຽນບໍ່ຈົບ ຮຽນພໍແຕ່ໄດ້ເວົ້າໄດ້ຂຽນເປັນລະອອກເລີຍ. ໂອ້ ບັນຍາກາດສຸດໆ ທຸກຄົນ. ນີ້ກຳລັງສ້າງນີ້ ຕັ້ງເຄນຕັ້ງຫຍັງຂຶ້ນ ບຶ້ມໆຂຶ້ນ. ເຂົາເຂົ້າມານີ້ກໍເປັນການດີ ເຮັດໃຫ້ມີວຽກເຮັດງານທຳຫຍັງຕ່າງໆ ຄົນລາວເຮົານະ. ເຂົ້າໄປທາງໂຊນເບື້ອງນັ້ນລະສອດອອກມານີ້ເນາະ ຈະໄປເຂົ້າບ່ອນນັ້ນພຸ້ນ ເຂົ້າມາຈົບທາງໃນ ທາງໃນປິດແລ້ວບໍ່ ຫຼືຫຍັງ ລອງໄປເບິ່ງ. ຝົນຕົກເລີຍຕອນນີ້ ແຕ່ມັນຕົກຄ່ອຍ ບໍ່ໄດ້ຕົກແຮງ. ເຮົາຂີ່ລົດກັບຍ່າງເລາະນີ້ຈະຕ່າງດຽວເດ້ທຸກຄົນເດ້. ແຖວນີ້ກໍປະມານນີ້ແຫຼະ ບັນຍາກາດສົດໆເລີຍ. ມີຕົ້ນໂພຢູ່ນີ້ ຕົ້ນໂພໃຫຍ່ ບໍ່ແມ່ນຕົ້ນໂພ ຕົ້ນໃບຫຍັງ ຕົ້ນຫຍັງບໍ່ຮູ້ ແຕ່ວ່າເປັນຕົ້ນໃຫຍ່ແລ້ວ. ນີ້ເຂົາເຈົ້າກຳລັງເຮັດຢູ່ນີ້ ໂອ້ ຢູ່ນີ້ກຳລັງແປງເນາະ ໃຫຍ່ເດີນີ້ກໍໄດ້ ນີ້ເຂົາເຈົ້າເຮັດຕຶກອາຄານ. ໂອ້ ເຂົາເຈົ້າເທເຫຼັກຕົວນີ້ໃສ່ເນາະ ຕອນຈົບບໍ່ໃຫ້ມັນດິນເຈື່ອນລົງໄປເດ້ ແຜ່ນເຫຼັກນີ້ໃສ່. ຕົກແລ້ວກໍເທອັນນີ້ໃສ່ ເທບໍ່ໃຫ້ດິນຍຸບລົງໄປນະ. ໂຮງແຮມຊັງຈຽງຄ່າຍຢວນ. ຄືບັນຍາກາດສົດໆ ທຸກຄົນເນາະ ພາລາວຍ່າງເລາະ. ນີ້ໄປຝາກ ເຂົາເຈົ້າຝາກລົດຢູ່ນີ້ຢູ່ມື້ນີ້. ບັນຍາກາດສົດໆ. ຮ້ານຂາຍເບຍສູບ ເຫຼົ້າເດີມ ຫົງທຸນ. ເຮົາຍ່າງເລາະແບບນີ້ຈະເຫັນບັນຍາກາດແບບບໍ່ຄືເຮົາຂີ່ລົດຜ່ານໄປເລີຍ. ເຮົາຍ່າງເລາະແບບນີ້ຈະໄດ້ບັນຍາກາດຫຼາຍກວ່າ. ນີ້ກໍຮ້ານແປງໂທລະສັບ ຮ້ານແປງໂທລະສັບຫຼາຍ. ທາງໃນເສື້ອຜອກເສື້ອຜ້າ ທາງນີ້ເຕັມເລີຍ. ທີ່ກຳລັງສ້າງ ສ່ວນຫຼາຍຮ້ານຄົນຈີນ ຄົນລາວເຮົານີ້ບໍ່ໄດ້ມີ. ອັນນີ້ຂາຍສົ່ງ ຂາຍຍ່ອຍ ເຄື່ອງນອນໂຮງແຮມ ມີຄົບເດ້. ໂອ້ ຝົນຕົກທຸກຄົນ. ມີຮັບພະນັກງານ ເງິນເດືອນເລີ່ມຕົ້ນ 4 ລ້ານກີບ ຍິງຊາຍ. ບາງບ່ອນຂຶ້ນກັບຮ້ານເຂົາເຈົ້າເນາະ ທຸລະກິດເຂົາເຈົ້າ ໂຮງແຮມ ເປັນຮ້ານນ້ອຍກໍຄ່ອນຂ້າງວ່າຖືກ ເປັນຮ້ານໃຫຍ່ ເປັນນັ້ນກໍ 7-8 ລ້ານ 10 ປາຍລ້ານ ຂຶ້ນກັບທຸລະກິດເຂົາເຈົ້າ ແຕ່ລະນັ້ນຈະບໍ່ຄືກັນ. ໂອ້ ນີ້ຮ້ານແປງຄົນຈີນ ຄົນຈີນແປງອັນນີ້ກໍໄດ້. ສ້າງຄົນຈີນເອງເລີຍ. ສ້ອມແປງໂທລະສັບນີ້ກໍອາດຈະກ່ຽວເຂົ້າທາງໃນ ແລ້ວກໍສອດໄປທາງເບື້ອງຫຼັງ. ສວນນີ້ໄອທີຫຼາຍ ສວນນີ້. ບັນຍາກາດ ຂາຍເຄື່ອງນີ້ສ່ວນຫຼາຍຈະປິດແລ້ວຕິ ຕາມເຮົາເບິ່ງ. ບາງຮ້ານຍັງຈະເປີດຢູ່ ນີ້ ເຈົ້າເລີ່ມປິດແລ້ວ. ຂຶ້ນມາໃນປະມານຈັກຊັ້ນ ໜຶ່ງ ສອງ ສາມ ສີ່ຊັ້ນ. ອັນນີ້ເປັນໂຊນໄອທີໝົດ ອັນນີ້ ແປງໂທລະສັບ ບໍ່ ຫຍັງຕ່າງໆ ຢູ່ເຂດນີ້ຫຼາຍ. ໄຄນັ້ນໄປພຸ້ນຈັ່ງເປັນແບບເຄື່ອງໃຊ້ຄົວເຮືອນ ປະດັບແຕ່ງຄົວເຮືອນຫຍັງປະມານນີ້. ເຮົາເຂົ້າມາທາງໃນ. ອັນນີ້ເປັນຕຶກ ອັນນ່າ ຕົວຊອບປິງມໍເນາະ ມີຊັ້ນໜຶ່ງ ມັນຍັງມີຢູ່ ເຂົາເປີດຢູ່ປະມານສາມຊັ້ນ. ໂອ້ ປິດແລ້ວ. ດອກໄມ້ທຽມເຕັມເລີຍ. ໂອ້ ອັນນີ້ຄືຫຍ້າແທ້ເລີຍ. ເຂົາເຈົ້າປິດແລ້ວ. ຖ້າຜູ້ໃດຢາກມາ ຕ້ອງມາແຕ່ຕອນສວຍເນາະ. ນີ້ ອັນນີ້ຍັງຂຶ້ນໄປເທິງພຸ້ນກໍຍັງມີຢູ່. ລິບກໍຍັງບໍ່ໄດ້ເປີດ ມີສາມຊັ້ນ. ຊັ້ນໜຶ່ງ ຄົນຈອດລົດອັນໜຶ່ງ ຊັ້ນໜຶ່ງ ຊັ້ນສອງ ຊັ້ນສາມ ສາມຊັ້ນ. ຊັງຈຽງຊອບປິງມໍ ສ່ວນຫຼາຍຈະເປັນສິນຄ້າທີ່ເຂົາເຈົ້ານຳເຂົ້າມາແຕ່ ສປ ຈີນ ເປັນສ່ວນຫຼາຍ. ເທິງໆ ມັນເປັນເສື້ອຜ້າເປັນຫຍັງຂຶ້ນໄປພຸ້ນ. ມື້ໜ້າກໍເຮົາຊິພາເລາະຂຶ້ນໄປເບິ່ງ. ແຕ່ຄລິບຂອງເຮົາກໍຂຶ້ນຫຼາຍເທື່ອແລ້ວເນາະ. ລົດໄຟຟອກໄຟຟ້ານີ້ເຕັມເນາະ ແບບໃດກໍມີໝົດ. ລົດຖອກລົດຖີບ ເຄື່ອງສອກເຄື່ອງສຽງ. ກຳລັງປິດຫໍປິດຮ້ານໝົດເລີຍ ປິດປົກໄວ້. ເຄື່ອງໃຊ້ ເຄື່ອງດົນຕີ ຕູ້ຢອກຕູ້ເຢັນ ເສື້ອຜອກເສື້ອຜ້າ ເສື່ອປູນອກປູນອນ. ມື້ໜ້າກ່ອນ ມື້ໜ້າກ່ອນ ຊື້ຊ່ວຍ. ຕູ້ສອກຕູ້ເຊັບກໍມີ. ປິດສ່ວນຫຼາຍລະ ເລີ່ມປິດລະ 5 ໂມງນີ້ປິດແລ້ວ. ຕ້ອງປະມານ 3 ໂມງແລງມາເນາະ ຫາປະມານ 9 ໂມງ 10 ໂມງເຊົ້ານີ້ ຊ່ວງໄລຍະຄຶກຄື້ນນີ້ປະມານນີ້ແຫຼະ ຊ່ວງນີ້. ເຈົ້າປິດໝົດແລ້ວສ່ວນຫຼາຍ ເສື້ອຜອກເສື້ອຜ້າ ຜ້າກອກຜ້າກັ້ງ ສິນຄ້າຂອງຈີນເນາະ. ຖ້າຜູ້ໃດຢາກນັ້ນກໍມາເລາະໄດ້ທຸກຄົນເລີຍ. ມັນກໍຄືກັບສູນການຄ້າທົ່ວໄປຫັ້ນແຫຼະ. ມາເລາະເບິ່ງ ເຮົາຢາກໄດ້ແບບໃດກໍໄດ້. ແຕ່ຄືເຮົາເວົ້າແຫຼະ ສິນຄ້າສ່ວນຫຼາຍຢູ່ນີ້ ສ່ວນຫຼາຍຈະເປັນອັນຂອງຄົນ ຂອງຈີນວ່າຊັ້ນຊະ ເປັນສິ່ງທີ່ເຂົານຳເຂົ້າມາແຕ່ຈີນເປັນສ່ວນຫຼາຍ. ນີ້ຂຶ້ນດ້ານນີ້ກໍໄດ້ຄືກັນ ເລື່ອນຂຶ້ນໄປ ຊຶດໆໆ ຂຶ້ນໄປ ແຕ່ເຮົາບໍ່ຂຶ້ນລະ ຂຶ້ນໄປເຂົາເຈົ້າກໍປິດແລ້ວ. ອັນນີ້ກໍຍັງມີໂຊນໄປພຸ້ນ. ອອກມາທາງນີ້ບັດນີ້ ເຮົາໄປເຂົ້າອັນເປັນປະຕູ 4 ພຸ້ນ ມັນກໍເປັນ A B C ໄປເດ້. ມັນເຂົ້າ ມັນມີສາມຕົວໃຫຍ່ລຽນໄປທາງນັ້ນ A B C ແຕ່ເຮົາມານີ້ມັນເປັນຕົວ A ປະຕູ A ຕົວໃຫຍ່ຕົວນີ້. ເຂົ້ານີ້ກໍເລາະໄປທາງຫຼັງເຮົາພຸ້ນ. ມີສອງໂຊນໃຫຍ່ໆເນາະ ເຮົາເລາະ ແຕ່ເຮົາເລາະໂຊນດຽວ. ແລ້ວກໍຊັ້ນເທິງ ຊັ້ນສອງ ຊັ້ນນັ້ນເຮົາກໍຍັງບໍ່ໄດ້ເລາະ. ນີ້ອອກມາທາງນອກຊິປະມານນີ້ເນາະ. ທາງໜ້າເຂົາເຈົ້າກຳລັງເຮັດ. ຢູ່ຊັ້ນລຸ່ມນີ້ມີຊຸບເປີມາເກັດເດ້ ເຂົາເຈົ້າຂຽນແທນເທິງ ໂຮເລັນຊູຊຸບເປີມາເກັດຢູ່ຊັ້ນລຸ່ມ. ເຮົາເຄີຍໄປຖ່າຍສອງສາມເທື່ອແລ້ວເດີ ໃຕ້ດິນ. ໂອ້ ບັນຍາກາດທຸກຄົນ ໝູ່ຍັງບໍ່ມາເລີຍດອກ ລາວຍັງໄປລົດໄຟ. ໂອ້ ແປດຄອບຄົວແນ່ເລີຍ. ຈັ່ງໃດ ຮອດໃສແລ້ວເນາະ? ເອົາເສື້ອຜ້າໝູ່. ໂອ້ ບັນຍາກາດທຸກຄົນເອີຍ. ບໍລິສັດຊິເຈຍສ ໂອ້ ແຮງແລ້ວຄົນ ຢູ່ໃນຫ້ອງອາຫານຂອງຄົນຈີນ ປີ້ງເປັດປີ້ງໄກ່. ເບື້ອງນັ້ນເທິງນີ້ຈັກຊັ້ນວະ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດຊັ້ນເນາະ. ໂຮງແຮມແປດຊັ້ນ. ລອດທາງລຸ່ມເຂົາເຈົ້າເປັນລັອກເປັນລັອກ ໃຫ້ຄົນເຊົ່າຂາຍເຄື່ອງຂາຍຂອງ. ຊ່ວງນີ້ຝົນຕົກແລ້ວ ເຂົາເຈົ້າເທີບອັນນີ້ອອກມາເດ້ ມີກາງ ມີເຕັນອັນນີ້ໃສ່ເດ້ ຝົນຕົກແລ້ວ. ເຂົາເຈົ້າຮັບພະນັກງານ ເງິນເດືອນເລີ່ມຕົ້ນ 3 ລ້ານ 5. ພໍ່ຄົວກໍມີ ພໍ່ຄົວ 10 ລ້ານເນາະ. ປຸງແຕ່ງເງິນເດືອນ ໂອ້ ຫຼາຍ. ເຂົ້າຂາໝູ ຊານຈຽງ ຊານຈຽງ ເຂົາເຈົ້າຂຽນຊານຈຽງ ທຳມະດາຕ້ອງເປັນຊັງຈຽງ. ນີ້ກໍຮ້ານອາຫານຄືກັນ ນີ້ກໍຮັບຄືກັນ ຮັບພະນັກງານ ແລ້ວແຕ່ຜູ້ມັກເນາະ ຜູ້ມັກເຮັດໄດ້. ວຽງຈັນໄຊນາທາວ ເຂົາເຈົ້າຂຽນໃສ່ຕຶກຕົວນີ້ແຫຼະ ຕຶກສູງໆ. ນີ້ເປັນຮ້ານອາຫານ ຮ້ານອາຫານ ຮ້ານຊຸບເປີມາເກັດ. ຝົນຕົກແລ້ວ ອັນນີ້ມັນຍູ້ອອກມາເດ້ ເຂົາເຈົ້າຍູ້ເຂົ້າເດ້ ເປັນແຜ່ນຂຽວໆ. ເຂົ້າໄປໃນເຂົາກໍຍັງມີ ຍາວໄປພຸ້ນ ສ່ຳຊິເລາະທຸກຄົນ ໃນໂຊນຂອງຊັງຈຽງ ມີຫຼາຍໂຊນ. ເຈົ້າກຳລັງເຮັດຢູ່ ສາມແມ່ນ້ຳ ຮ້ານອາຫານທະເລ. ເຂົາເຈົ້າຮັບພະນັກງານ ຮັບພະນັກງານ 19 ຫາ 35 ປີ. ອັນນີ້ເພດຍິງເລີ່ມຕົ້ນ 4 ລ້ານ ອັນນີ້ 5 ລ້ານ 3 ລ້ານ. ສົນໃຈຕິດຕໍ່ ຫຼາຍວຽກຢູ່ເຂດຊັງຈຽງນີ້ທຸກຄົນເອີຍ ສ່ຳຊິເຮັດວຽກ. ປະມານນີ້ແຫຼະ ບັນຍາກາດຍາມແລງ ເຂດຊັງຈຽງເນາະ ສັບສົນວຸ່ນວາຍໜ້ອຍໜຶ່ງແຫຼະ ຜູ້ຄົນໄປໆມາໆຫຼາຍຢູ່. ຮ້ານຂາຍເຄື່ອງ ເຟສຊອບ ແຟຊັ່ນ ມີໝົດ. ແຖວທາງໜ້າລົດລາງຜ່ານໜ້າທຸກຄົນ. ໂອ້ ຜູ້ສາວກໍທຳງາມເລີຍ. ຮ້ານເກາະຮ້ານການ ເປັນຮ້ານອາຫານ. ຜູ້ສາວເນາະ ບໍ່ຢອກ ຂ້ອຍຢູ່ນີ້ ຂ້ອຍຢູ່ຊັງຈຽງ. ລອງເອົາປ້າຍຜູ້ສາວໃຫ້. ນີ້ກໍຮ້ານອາຫານຄືກັນ. ໂອ້ ຕົວນີ້ບໍ່ມີພາສາລາວ ຄືວຽງເທິງ. ມັນເປັນເຫຼົ້າເປັນວາຍອັນນີ້. ຮ້ານຂາຍເຫຼົ້າຂາຍວາຍ ຂາຍຂອງຕ້ອນ. ຄົນສ່ວນຫຼາຍເລາະໄປເລາະມາແຖວນີ້ກໍສ່ວນຫຼາຍກໍຄົນຈີນລ້ວນໆ ທຸກຄົນເອີຍ. ຄົນລາວເຮົາກໍມີຢູ່ ແຕ່ວ່າມັນບໍ່ຫຼາຍ ສ່ວນຫຼາຍເປັນຄົນຈີນ. ພະນັກງານເຂົາເຈົ້າເລີກວຽກເລີກງານອອກມາ ແມ່ບອກແມ່ບ້ານ ສ່ວນຫຼາຍມີເປັນຄົນລາວເຮົາ ຊິເຮັດວຽກເຮັດງານນຳເຂົາເຈົ້ານີ້. ອອກໄປທາງທາງໃຫຍ່ພຸ້ນກໍຍັງອັນນັ້ນເດ້ ຍັງມີອັນຫຼາຍຢູ່ທາງນັ້ນ ເຮົາເຄີຍຖ່າຍຕະຫຼອດດອກ. ເຮົາຊິຍ່າງມາທາງນີ້ ຍັງຖ້າໝູ່ທຸກຄົນເອີຍ ເພາະວ່າຊິໄປອັນນ່າ ໄປກິນອັນນ່າ ເບຍຢູ່ຮ້ານອາຫານຊົມດາວນະ. ໄປນັ່ງເບິ່ງຜູ້ສາວດອກ ວ່າບໍ່ໄດ້ກິນດອກ ກິນກໍກິນບໍ່ຫຼາຍນະ ຈິບໆເບົາໆ. ໂອ້ ນີ້ກຳລັງເຮັດອັນນີ້ ອັນນີ້ກໍລົດຈີນຫຼາຍ ລົດໄຟຟ້ານີ້ຫຼາຍໆ ຍາມນີ້ເຂົາເຈົ້າມາຂາຍຢູ່ບ້ານເຮົາ. ນີ້ເປັນລົດໄຟຟ້າເນາະ ເຂົາໃຊ້ຫຼາຍຢູ່ເດ້. ນີ້ກໍເປັນຮ້ານອາຫານ ເຊບຄົນຈີນ ພໍ່ຄົວຄົນຈີນ ກໍພະນັກງານເສີບຄົນລາວເຮົາ. ຜູ້ໃດມັກອາຫານຈີນນີ້ມາໂລດ ຄົນໃນເຂດນີ້ຫຼາຍ ນີ້ໂຮງແຮມນີ້. ບ້ານອຸໂມງ ຕົວນີ້ຂຶ້ນກັບບ້ານອຸໂມງ ເຂດນີ້. ໂອ້ ສິ່ງນ້ອຍ. ໂອ້ ທາງໜ້າເຂົາເຈົ້າກຳລັງເຮັດ ເປີດ. ຈັກໜ້ອຍກ່ອນຈຶ່ງບັນທຶກຕໍ່ທຸກຄົນ ນັ່ງຖ້າເຂົາເຈົ້າ. ອັນນີ້ກໍຕະຫຼອດ. ນີ້ກໍແລ້ວຫຼາຍເລີຍ. ເສຍເທົ່າໃດເຈົ້າ ຕຳຫຼວດກັກເມື່ອກີ້? ໂອ້ ຢູ່ ເສຍເທົ່າໃດກໍ? ເສຍ 680,000. ເປັນດ່ານອາກອນນະ ມີອາກອນ ມີຕຳຫຼວດນຳຫັ້ນນະ. ອໍ ພາສີນະ. ອັນນີ້ຫົວໜ້າຈ່າຍຕິນະ? ເຂົາຈ່າຍແຫຼະ ຖືກຈັງຫວະທີ່ວ່າຫົວໜ້າໄປຮັບຫົວໜ້າ ຖືກ ໄປຮັບຫົວໜ້າວ່າ. ໂອ້ ໄປຮັບແຂກ ໂອ້ຍ ຕາຍເລີຍເນາະ. ດີນະເຈີແບບລົດບໍ່ມີເອກະສານ ຂັບລົດບໍ່ມີເອກະສານນີ້ຍາກ. ບໍ່ເຄີຍເຈີເທື່ອ ໃບປະຕັງນະ ເຂົາຖາມຫາໃບປະຕັງ ໃບໂຕສີບົວຫັ້ນຕິ. ໃບສີບົວແທັກຊີ. ອັນນັ້ນແຫຼະ ໃບປະຕັງນັ້ນ ນັ້ນນະ ໃບອາກອນ ໃບຫຍັງ ອາກອນມັນມີໃບສີບົວຫັ້ນແຫຼະ ລົດຮັບໃຊ້ມັນມີ ມັນມີໃບ ອັນນີ້ໃບຫຍັງ? ອັນນີ້ແຫຼະໃບອັນ ພວກບໍລິສັດ ພວກອັນບໍລິສັດລົດ ພວກອັນນີ້ນະ ອາກອນ ອັນນີ້ນີ້ ອາກອນ ອາກອນ ເດ້ ໃບອາກອນ ບັດເສຍແລ້ວຈຶ່ງສົ່ງມາບັດນີ້ບໍ? 2025 ບໍ່ເລີຍ ອັນນີ້ປີ ແມ່ນ ປະຈຳປີ 2025 ນີ້ 2026 ແລ້ວເດ້. ບໍ່ ນີ້ແມ່ນຖືກແລ້ວໂຕນີ້ນະ ຖືກແລ້ວຫວາ? ເສຍແລ້ວ ແລ້ວເຂົາຈຶ່ງສົ່ງມາບັດນີ້. ອໍ ອັນນີ້ຖາມເອົາເງິນຄືນບໍ່ໄດ້ ເຂົາເອົາບໍ່ໄດ້ແລ້ວ ເຂົາວ່າໄດ້ລົງບິນແລ້ວ. ເອີ ແບບເຂົາຊອກບໍ່ເຫັນນະຫວາ? ໂອ້ ບໍ່ເຄີຍເຈີເທື່ອ ເຈີແນວນີ້ນະ. ບໍ່ ມີໝົດແຫຼະ ຄົງກັບທີ່ເຮົາກໍມີຄົບ. ມັນຍັງມີໃບອີກໜຶ່ງອັນອີກ ທີ່ບໍ່ອັນອີກ ໃບຮັບໃຊ້ບໍລິສັດ ກໍມີໃບອັນນີ້ອີກ. ເຈີອັນນະ ກ່ອນຕັ້ງດ່ານນະເປັນອັນນີ້ຫວາ? ແມ່ນ. ອັນຕັ້ງດ່ານທຳມະດານະບໍ່ເປັນຫຍັງ ເຮົາມີໃບເອກະສານຄົບເລີຍ. ແມ່ນ. ເຮົາມີໃບຂັບ ຂີ່ ນີ້ມີອາກອນ. ສຸດແລ້ວເຂົາເຈົ້າຍັງໄປຢູ່ສະໜາມບິນພຸ້ນ. ແມ່ນບໍ່? ຕອນຂ້ອຍຂັບຫົກເຊິງຊ້າງນັ້ນ ເຮົາໄປສົ່ງແຂກ ລາວມາຖາມເອກະສານເລີຍ. ໄດ້ເຮັດຈັ່ງໃດບັດນີ້? ເອົາ ກໍບໍ່ມີ ມີເອົາເອກະສານໃຫ້ເຂົາ. ໄປເສຍເງິນບັດນີ້? ບໍ່ໄດ້ເສຍເດ້ ຫົວໜ້າໄປເອງເລີຍເດ້. ເອົາເອກະສານໃຫ້ເຂົາແລ້ວໆນະ ເຮົາຟ້າວສົ່ງແຂກເລີຍ. ອໍ ເອົາເອກະສານປະໄວ້. ເອີ ສານໃຫ້ເຂົາໄປແລ້ວໆ. ເອົາແລ້ວ ເຮົາຊິໄປເອົາຢູ່ໃສບັດ? ໂຍທາພຸ້ນແຫຼະ. ໂອ້ ຂ້ອຍບໍ່ມີເວລາໄປເອົາ ຂ້ອຍ. ໂອ້ ມັນບໍ່ຄົບຫຼາຍໃນແນວເດ້. ຢ່າງໜ້ອຍ ປະເລີຍ ເອົາໃບຂັບຂີ່ໄວ້ແດ່ ແບບວ່າໃບຂັບຂີ່ເຂົາບໍ່ໃຫ້ ໃບຂັບຂີ່ຂ້ອຍ. ເອີ ຂອງເຮົາບໍ່ໃຫ້ ມີແຕ່ໃຫ້ຂອງບໍລິສັດ. ເຂົາຖາມທຳອິດວ່າ ມີໃບຂັບຂີ່ບໍ່? ເອົາໃບຂັບຂີ່ແລ້ວກໍຫຍັງລົດເຂົາເອົາໄວ້ເບິດຫັ້ນ ເຂົາຕ້ອງເອົາໄວ້ເບິດໂລດນະ. ອໍ ໂອ້ ຝົນຕົກບັດນີ້. ບໍ່ຄຸ້ມນະ ເຂົາຢູ່ໄປລົດໄຟນີ້ ບໍ່ຄຸ້ມ. ໄປເຮັດຫຍັງ ໄກເນາະ ໄກນະ. ເຂົາເຈົ້າກໍເກັບເງິນມາລະ ຢູ່ເຊີງຊ້າງ 300,000 ໄປສົ່ງ. ບໍ່ຄຸ້ມນະ 300,000 ເຊື່ອຂ້ອຍບໍ່? ສົມມຸດລົດເຈົ້າຢາງແຕກມານີ້ເອົາ ໝົດເນາະ ມັນມັກເພໄດ້ແຕ່ ແມ່ນ ສອງເທື່ອສາມເທື່ອ ຢາງແຕກຈ້າງເຂົາມາປ່ຽນໃຫ້ 5-6 ແສນ. ໂອ້ ຍັງບີບແກໃສ່ເຂົາອີກ ຕົວເອງມາຜິດທາງເຂົາ. ໂອ້ ບໍ່ໄດ້ກໍພໍແລ້ວ ລ່ວງໄຟແດງມາອີກ ຍັງບີບແກໃສ່ເຂົາອີກ. ໂອ້ ຝົນຕົກເວີຍ. ແລ້ວຊິໄປໃສ? ຮະ? ອໍ ຢູ່ໃສ? ນີ້ໃກ້ໆ. ອໍ ຂຶ້ນໄປຫາລາວ. ເອີ ເມນູອາຫານເຈົ້າຫຼາຍ ຊົມດາວເນາະ. ຫຼາຍເມນູ. ເຕັມເລີຍ. ສະຫຼັດ ສະຫຼັດ. ໄປ ໄປ. ມີລາວກໍມີ. ຄົນນີ້ຫຼາຍຂະໜາດເລີຍ. ໄດ້ຢູ່ບໍ່? ປະມານນີ້ເດີທຸກຄົນເດີ. ກາງຄືນຢູ່ແຖວນີ້ແບບນີ້ ກັບເດີທຸກຄົນບັດນີ້. ຕອນນັ້ນໄປຮູ້ແລ້ວ ມື້ມັນຊວນຂ້ອຍ ສາເຫດທີ່ມັນຊວນ ຂ້ອຍວ່າ ຂ້ອຍບໍ່ໄດ້ເວົ້ານຳມັນ 200,000 ປາຍທຸກຄົນເນາະ. ໂອ້ ຜູ້ສາວ ເອົາ ກັບປະມານນີ້ທຸກຄົນເດີ ຄລິບມື້ນີ້ນະ. ໄປຜູ້ລະແກ້ວສອງແກ້ວນີ້ຊິເປັນຫຍັງວະ? ໄປຫຍອກຜູ້ສາວ ໄປຫຍອກຜູ້ສາວຕົວະ. ເຈັບຫົວແນ່ ເຈັບຫົວກິນເບຍໃສ່ກໍດີຄືກັນ. ກິນເບຍເບິດ ກິນເບຍນີ້ກິນເອົາ. ຮະ?